ວ່າຈັ່ງໃດກໍ? ສະບາຍດີທຸກຄົນ. ຕອນນີ້ຮອດໃສແລ້ວນີ້? ຕອນນີ້ເອົາລົດມາສ້ອມຢູ່ບາງປູ. ຄັກຢູ່ ຄັກຢູ່. ຈັ່ງໃດກໍ ວ່າຈັ່ງໃດ ວັນທີ 21 22? ແມ່ນ 21 22 21 22 23 24 ນີ້ງານຢູ່ບ້ານເນາະ. ງານຢູ່ບ້ານ ແລ້ວກະສົມມຸດທາງບ່າວຕຽງມາ ທີມງານມານີ້ ຊິພາໄປເບິ່ງແບບທີ່ເຂົາກຳລັງ ທີ່ເຂົາຊິລົບກັນກັບຂະເໝນແມ່ນບໍ່? ເພາະວ່າລົດຖັງປືນໃຫຍ່ນີ້ລຽງຍາວເຕັມໄປໝົດ ເຖິງວ່າຊິພາບ່າວຕຽງໄປເບິ່ງ ໄປຖ່າຍຄລິບ. ໄດ້ຊະບໍ? ເພິ່ນໃຫ້ຖ່າຍຊະບໍ? ສະບາຍດີເນາະພີ່ນ້ອງເນາະ ກະພົບກັບບ່າວຕຽງຄຳ ນາກາຍ. ຕອນນີ້ກຳລັງເດີນທາງໄປຫາສາວຈ້ອຍ ຫຼັງຈາກມື້ຄືນນີ້ພາພວກເພິ່ນມາແບບລ້ຽງທີມງານເນາະ ລ້ຽງທີມງານ. ມື້ຄືນນີ້ກະຈັດໄປທ່ຽວລ້ຽງທີມງານປີລະຄັ້ງ. ຈັດໄປກໍໝົດເທົ່າໃດ ເຈົ້າຈ່າຍມື້ຄືນນີ້? ເບິດ 900,000. ເບິດ 900,000 ປາຍ ກໍໄລ່ກໍເປັນລ້ານນັ້ນແຫຼະພີ່ນ້ອງເອີຍ. ກໍຊື້ເບຍຢູ່ເຮືອນກໍແກັດໜຶ່ງ ກໍພໍດີເປັນລ້ານ. ເປັນລ້ານ ລ້ານປາຍໜ້ອຍໜຶ່ງ. ລ້ານກໍປະມານ 2,000 ບາດ ໃຫ້ອ້າຍນ້ອງທີມງານໄດ້ມາຫຼິ້ນມາທ່ຽວ ໄດ້ມ່ວນໄດ້ຊື່ນປີໜຶ່ງ. ແຕ່ວ່າແຕ່ລະງານມັນກໍບໍ່ໄດ້ຄ່າໃຊ້ຈ່າຍຫຼາຍປານນັ້ນດອກ ແຕ່ວ່າມັນພິເສດໜ້ອຍໜຶ່ງເນາະ ພໍດີນ້ອງໆກະໜ້າຈະມ່ວນຊື່ນໄປຫຼາຍເຕີບ. ມື້ນີ້ບ່າວຕຽງຄຳຈະເດີນທາງໄປຫາສາວຈ້ອຍເນາະ ເພາະວ່າສາວຈ້ອຍຢາກໄປຊື້ບັກແຕງໂມມາຂາຍ. ພໍດີຜົວເພິ່ນບໍ່ຢູ່ພີ່ນ້ອງເອີຍ ສາມີເພິ່ນໄປປະເທດໄທ ໄປສອບ ຕອນນີ້ກຳລັງໄປສອບ ກຽມລົງເຮືອໄປເຮັດວຽກເຮັດງານລະເນາະ. ກໍເສຍດາຍທີ່ບ່າວຕຽງຄຳກໍບໍ່ໄດ້ໄປນຳບ່າວຕ້ອມ ເພິ່ນກໍໄປຜູ້ດຽວເລີຍເນາະ. ກໍໄດ້ຮູ້ຂ່າວວ່າລົດເພໄປສຸດທາງຫັ້ນນະ ກໍເລີຍວ່າ ຄັນບ່າວຕຽງໄປກໍຍັງວ່າໄດ້ມີຄູ່ເນາະ ປົກກະຕິກໍໄປນຳກັນຕະຫຼອດດອກ ກໍບໍ່ຄ່ອຍໄດ້ປະໄດ້ຖິ້ມກັນ ແຕ່ວ່າມັນບາງເທື່ອມັນກໍມີວຽກທີ່ຈຳເປັນ ເຮົາກໍບໍ່ໄດ້ໄປ. ໄປ ດຽວເຮົາເດີນທາງໄປຫານ້ອງຈ້ອຍກ່ອນ. ມາກັບຜູ້ໃດແດ່ເບິ່ງດູ. ມາກັບນ້ອງນ້ຳ. ສະບາຍດີເດີລູກ. ມາກັບແມ່ນ້ອງນ້ຳ. ສະບາຍດີ. ລົດໄຖ ແທຣັກເຕີ ເຂົາເຈົ້າໄປດຸດດິນ. ຂໍບັນທຶກ ດຽວເດີ. ໂອເຄ ເປີດກ້ອງໄດ້ບໍ່? ໄດ້ ໄດ້ ໄດ້. ແປັບໜຶ່ງ. ມັນໄດ້ລ້າງຮອດເດີ. ໂອເຄ ສະບາຍດີ ສະບາຍດີ. ວ່າຈັ່ງໃດກໍ? ສະບາຍດີທຸກຄົນ. ຕອນນີ້ຮອດໃສແລ້ວນີ້? ຕອນນີ້ເອົາລົດມາສ້ອມຢູ່ບາງປູ. ໂອ້ຍ ເສຍດາຍງານມື້ຄືນນີ້ ຄິດຮອດເຈົ້າແຮງຂະໜາດ. ໂອ້ຍ ບ່າວຕ້ອມມານີ້ ບອກເລີຍວ່າເລາະໃນງານນັ້ນເມົາ. ສາວຈ້ອຍກໍເຫງົາ. ສຽງດີບໍ່? ສຽງດີເດີ. ຄັກໆຢູ່ ອັນນ່າ ສາວຈ້ອຍກໍເຫງົາຢູ່. ໂອ້ຍ ຜົວບໍ່ມານຳເນາະ ແລ້ວພາມ່ວນກໍບໍ່ມ່ວນ. ຄັກຢູ່ ຄັກຢູ່. ຈັ່ງໃດກໍ ວ່າຈັ່ງໃດ ວັນທີ 21 22? ແມ່ນ 21 22 21 22 23 24 ນີ້ງານຢູ່ບ້ານເນາະ. ງານຢູ່ບ້ານ ແລ້ວກະສົມມຸດຄັນບ່າວຕຽງມາ ທີມງານມານີ້ ຊິພາໄປເບິ່ງແບບທີ່ເຂົາກຳລັງ ທີ່ເຂົາຊິລົບກັນຂະເໝນແມ່ນບໍ່? ເພາະວ່າລົດຖັງປືນໃຫຍ່ນີ້ລຽງຍາວເຕັມໄປໝົດ ຈຶ່ງວ່າຊິພາບ່າວຕຽງໄປເບິ່ງ ໄປຖ່າຍຄລິບ. ໄດ້ຊະບໍ? ເພິ່ນໃຫ້ຖ່າຍຊະບໍ? ບໍ່ກ່ຽວເດ້ ເຮົາບໍ່ໄດ້ອັນນັ້ນເນາະ ເພາະວ່າເລື່ອງລົບນະ ຄັນຊິລົບກັນນະ ເຂົາບໍ່ລົບດອກ ໜຶ່ງບໍ່ລົບ ບໍ່ຫຍັງອັນຫຍັງ ມັນຊິໃກ້ສົງການເດ້ ຄັນວ່າມີການລົບກັນປຶບ ນັກທ່ອງທ່ຽວຊິບໍ່ເຂົ້າປະເທດ ໄທກໍເລີຍບໍ່ລົບ. ຕ້ອງໄດ້ຊວນກັນວ່າຈຶ່ງລົບນີ້. ກໍຢ່າດອກ ອັນ ພາໄປເບິ່ງແນວຊາຍແດນເນາະ ຕາມສະຖານະການ. ແລ້ວອັນນີ້ເດ ອັນງານນີ້ງານຫຍັງ? ມັນເປັນບຸນຫຍັງ? ກໍເປັນງານວັດນີ້ລະ ງານປະຈຳປີຢູ່ວັດ ກໍງານວັດທຳມະດາຫັ້ນລະ. ມີໝໍລຳບໍ່ແຫຼະ? ມີລົດແຫ່ ລົດແຫ່ຊຸມື້ ມີໜັງ ຄືນແລກອະ ໜັງວັນທີ 22 ໜັງ ວັນທີ 23 ອະ ເປັນໝໍລຳ ໝໍລຳກໍບໍ່ແມ່ນໝໍລຳໃຫຍ່ ໝໍລຳແບບນັ້ນເດ້ ເປັນໝໍລຳແບບວົງດົນຕີຫັ້ນລະ ແຕ່ວ່າເປັນເວທີ. ດຽວຊວນບ່າວສຸກ ບ່າວກອງໄຊລອງເບິ່ງ. ບ່າວສຸກນີ້ໜ້າຈະໄປໄດ້ຢູ່ ແຕ່ຢາກຊວນທີມງານອື່ນໆ. ຖາມບ່າວມຸກເບິ່ງ ດຽວ ເພາະວ່າຢາກໃຫ້ມາ ຊິພາໄປຕິດຕາມສະຖານະການໄທຂະເໝນ ເນາະ. ດຽວໄປເບິ່ງ ໄປເບິ່ງກັນ. ໂອກາດນີ້ຫາຍາກເດ້ ຊິໄດ້ເຫັນ ແຕ່ກະເປັນໃຜກໍຕ້ອງຢາກເບິ່ງເນາະ ເນາະ. ບໍ່ຕຽງ ແລ້ວເນາະ ວ່າຕອນນີ້ຄືຊາຍແດນເປັນຈັ່ງໃດແດ່ ຊາຍແດນປົກກະຕິບໍ່ ຊີວິດຄົນເຮົາ ຊາວບ້ານໃຊ້ງານຢູ່ຊີວິດປົກກະຕິ. ແຕ່ວ່າເລື່ອງຢາກໃຫ້ເປັນນີ້ ຄິດວ່າບໍ່ຢາກໃຫ້ເປັນດອກ ແຕ່ວ່າຄືວ່າແຫຼະ ກໍຕຶງໄວ້ຊື່ໆເນາະ ຕຶງໄວ້ຊື່ໆ ຕຶງໄວ້ ຕຶງໄວ້. ແຕ່ວ່າຍິງກັນນະ ເຂົາບໍ່ຍິງດອກ ຄັນຍິງປຶບນີ້ ສົງການນີ້ນັກທ່ອງທ່ຽວຊິເຂົ້າປະເທດໄທຫຼາຍແມ່ນບໍ່? ຄັນສົມມຸດວ່າມີເຫດການລົບກັນປຶບ ນັກທ່ອງທ່ຽວຊິ ພວກເຂົາກໍຊິຊະງັກເນາະ. ຕອນນີ້ກໍ ສອງກໍຄືງົບປະມານນະ ເອົາເງິນໄປງົບປະມານໄປເຮັດຢ່າງອື່ນດີກວ່າ ໄປແຈກ ແມ່ນບໍ່? ເຂົາຊິແຈກເງິນອີກເດ້ ງວດທີ 3 ເນາະ. ຄົນລາວເຂົາກໍແຈກຢູ່ບໍ່? ບໍ່ ເຂົາແຈກແຕ່ລະດັບເຟສ 3 ເດ້ ເຂົາຊິແຈກຄົນລະ 10,000 ບາດເນາະ. ບໍ່ຕ້ອມໄດ້ລະ. ໂອ້ ບໍ່ໄດ້ ບໍ່ເຂົ້າຂັ້ນໃຫ້ເຂົາ ມັນ ເພາະວ່າມີລາຍໄດ້ແລ້ວ. ໂອ້ ມັນບໍ່ເຂົ້າຂັ້ນ ບໍ່ໄດ້ລົງທະບຽນຫຍັງໃຫ້ເຂົາເລີຍ ແລ້ວບໍ່ຢາກລົງແລ້ວ ມັນ ອ້າວ ລົງແລ້ວລົງອີກ ລົງແລ້ວລົງອີກ ເສຍອາລົມແໝ. ເອົາ ບັດຄືຕອນທີ່ຢູ່ລາວໄປຊີ້ເດຊະ ບໍ່ມີລາຍຮັບນີ້ເດຊະ ເຮັດແນວໃດຊະ? ການນັ້ນລະ ກໍເຖິງວ່າມັນຕ້ອງເຊັກສິດເຊັກຫຍັງຕະຫຼອດ ບັດເຊັກແລ້ວເຊັກອີກ ມັນກໍ ໂອ້ ມັນ ການຊິໄດ້ເງິນບໍ່ແມ່ນເລື່ອງງ່າຍໆເນາະ. ເນາະ ເຮົາ ເຊັກສິດແລ້ວເຊັກອີກ ເຮົາອັນ ເຊັກແລ້ວເຊັກອີກ ເຮົາອອກເຫື່ອອອກແຮງດີກວ່າເນາະ. ມັນບໍ່ໄດ້ໄປຫວັງນະ ຄັນໄດ້ກໍດີ ຄັນໄດ້ເຮົາກໍຍັງພໍໄດ້ວ່າມາເຮັດນັ້ນ ໄດ້ກໍຄືເກົ່າ ໃຊ້ບໍ່ໄດ້ ຂ້ອຍຢູ່ລາວຂ້ອຍໃຊ້ບໍ່ໄດ້ ເຈົ້າໄດ້ເງິນມາ 10,000 ບາດ ເຈົ້າກໍໃຊ້ບໍ່ໄດ້. ມີແຕ່ຊື້ສິ່ງທີ່ຈຳເປັນຢູ່ໃນອັນບໍລິເວນບ້ານເຈົ້າຫັ້ນແມ່ນບໍ່? ແມ່ນ ໃຫ້ໃຊ້ກັບຊີວິດປະຈຳວັນຢູ່ບ້ານ. ໂອເຄ ໂອເຄ ດຽວບໍ່ຕຽງອອກໄປຫານ້ອງຈ້ອຍກ່ອນ ຊິພາເພິ່ນໄປຊື້ໝາກໂມ. ອໍ ກຳລັງເດີນທາງໄປຫາເພິ່ນ ໄປຊື້ໝາກໂມວ່າ ເພິ່ນໂທໄປມື້ເຊົ້ານີ້ ຢາກໄດ້ໝາກໂມມາຂາຍ ກໍເລີຍກຳລັງເດີນທາງ. ເອົາ ແລ້ວຈັ່ງວ່າກັນເນາະ ວັນທີ 21 22 ແລ້ວຈັ່ງໂທຫາກັນໃໝ່. ໄດ້ໆ ໂອເຄ ໂອເຄ ເອົາສ່ຳນີ້ກ່ອນ. ຂ້ອຍຂໍບັນທຶກວິດີໂອໄດ້ບໍ່? ເພິ່ນວ່າໄດ້ ບໍ່ຕ້ອມ ພີ່ນ້ອງເອີຍ ໂທມາ. ກະໄປທາງໃດກະນີ້ແຫຼະ ຢາກໃຫ້ໄປເນາະ ເພິ່ນກະຢາກໃຫ້ບໍ່ຕຽງໄປນຳ ບໍ່ຕຽງກະຢາກໄປຢູ່ ແຕ່ພໍດີຕິດພາລະກິດຂອງບໍ່ຕຽງຢູ່ທາງນີ້ຫຼາຍຢ່າງ. ວັນທີ 21 22 23 24 ມີງານຢູ່ບ້ານບໍ່ຕ້ອມ. ກະພໍດີໄປແລ້ວເນາະ ວາງແຜນກັນຫັ້ນນະວ່າ ໄປແລ້ວແຫຼະ ຊິເອົາລົດຫົກລໍ້ເພິ່ນມາ ຊິແກ້ຕັ້ງແກ້ຫຍັງມາເລີຍຫັ້ນນະ. ຖ້າວ່າໄດ້ມານຳກັນ ຂ້ອຍກໍຊິຊື້ຕິດລົດເພິ່ນມາຢູ່ຈັກອັນນ່າ 10-20 ໜ່ວຍເນາະ ເອົາໄວ້ເນາະ ເອົາມາໄວ້ນັ່ງຮັບແຂກ. ຄັນມີເງິນດອກຫວາ ຄັນມີເງິນກະຊິຊື້. ໜ່ວຍເທົ່າໃດກໍ ໜ່ວຍຢູ່ພຸ້ນໜ່ວຍ 100 ປາຍບໍ? 100 ປາຍ ກະຊິຖືກກວ່າຢູ່ລາວ 200 100 ປາຍ ບໍ່ 100 ປາຍ. ຢູ່ລາວນີ້ເທົ່າໃດ? ໄປຖາມມື້ນັ້ນ 200 ກວ່າ 200 ກວ່າ ກະລື່ນ ຖ້າທຽບໃສ່ເກດກະລື່ນກັນເຄິ່ງຕໍ່ເຄິ່ງໄດ໋ ລາຄານະ. ມັນມີຫຼາຍເກດ. ເອົາເກດ B ໂຕນີ້ນະ ໂຕເບິ່ງຢູ່ຫຼັກ 3 ຫັ້ນນະ ເກດ B ກະລອງເບິ່ງ ຄັນວ່າມັນໂອເຄແນວໃດ ລາວກະເອົາລົດລາວມາຢູ່ແລ້ວ ກະຊື້ມາຫັ້ນນະ. ເດັກນ້ອຍໄປຫາໜໍ່ ກະຊື້ມາ. ໄປພີ່ນ້ອງ ດຽວໄປເຈີກັນຢູ່ທີ່ບ້ານນາດີເລີຍເນາະ. ກະອັນນີ້ແຫຼະພີ່ນ້ອງເອີຍ ຢູ່ຊິໄດ້ຢູ່ໃສກະຕິດຕໍ່ຫາກັນຢູ່ຕະຫຼອດເນາະ. ບ່າວຕ້ອມກັບບ່າວຕຽງກະບໍ່ເຄີຍປະເຄີຍຖິ້ມກັນດອກ. ເຖິງວ່າງວດນີ້ບໍ່ໄດ້ໄປນຳເພິ່ນ ບໍ່ໄດ້ຮ່ວມທຸກຮ່ວມສຸກໃນການເດີນທາງຄືທີ່ຜ່ານມາ ກະໂທຕິດຕາມກັນຢູ່ວ່າເປັນຈັ່ງໃດຮອດໃສແລ້ວເນາະ ກະຕິດຕໍ່ຫາກັນຢູ່ເລື້ອຍໆ. ດຽວຕອນນີ້ເຮົາຊິໄປຫານ້ອງຈ້ອຍກ່ອນ ພາເພິ່ນໄປຊື້ໝາກໂມຢູ່ທ່າແຂກ. ໄປຫາເພິ່ນຢູ່ບ້ານເລີຍ. ລົດໃຫຍ່ຫຼາຍເນາະ. ເສັ້ນນີ້ນີ້ຢ້ານແຕ່ລົດໃຫຍ່ນັ້ນແຫຼະ. ມີເລື່ອງເລົ່າຫຼາຍຢ່າງໃນບ້ານນີ້ນະ. ຫວ່າງມື້ກີ້ນີ້ກະຄົນບໍ່ເຫັນ ຈັກເຫັນແລ້ວບໍ່ ຫຼືບໍ່ເຫັນ ຍັງບໍ່ໄດ້ຖາມນ້ອງຈ້ອຍເລີຍ. ດຽວໄປຊິຖາມລາວເບິ່ງ. ເຖິງແລ້ວຈ້າ ພໍ່ນ້ອງພອຍ ສີເຂົ້າບໍ່? ນ້ອງພອຍກໍດີໃຈແລ້ວ ໄດ້ຊ່ອງຄືນລະ. ລຶບຢູທູບແລ້ວໂຫຼດໃໝ່ເທົ່ານັ້ນຊື່ໆ. ເຂົ້າໄດ້ ໄດ້. ເຈົ້າສາວ 50 ລ້ານກໍບໍ່ໄດ້ໄປຢ້ຽມຢາມເລີຍ. ຢູ່ບ້ານນີ້ເນາະ. ທ່ຽວໄປທ່ຽວມາ. ເຮັດຫຍັງຄືຄົນຫຼາຍແທ້? ຮອດແລ້ວພຸ້ນນະ ສຽງລົດເພິ່ນ. ພໍ່ເຖົ້າ ແມ່ເຖົ້າເພິ່ນ. ໄອ້ນ້ຳຖ້າຢູ່ລົດບໍ່ໜຶ່ງ ແປັບໜຶ່ງເດີ. ຮະ? ໄອ້ນ້ຳຊິລົງບໍ່? ໄອ້ນ້ຳຊິລົງບໍ່? ລົງນຳແມ່ປະ. ເດ້ ລົງນຳແມ່ໄປ. ລົງແມ່ຫຼືລົງພໍ່? ເດ້ ໄປແມ່ພຸ້ນ ແມ່ໄປເອົາລົງ. ສະບາຍດີ ສະບາຍດີຢູ່ບໍ່? ສະບາຍດີຢູ່. ຢູ່ດີມີແຮງຢູ່ເນາະ. ປານໃດຈັ່ງຊິເອົາລູກນີ້? ຮະ? ປານໃດຈັ່ງຊິເອົາລູກ? ມື້ອື່ນ. ໂອ້ຍ ບໍ່ເອົາ ໄປແທ້ໄດ໋. ບໍ່ເອົາກໍຍັງໄດ້ອອງຢູ່ເນາະ. ຍັງໄດ້ອອງຢູ່ນີ້. ບໍ່ໄດ້ເອົາເກີບມາ ເກີບເຫ່ຍແລ້ວ. ບໍ່ໝອດຈາກລົດກ່ອນ. ບໍ່ໝອດ ກໍອອງ ຈັກໜ້ອຍກ່ອນ. ອອງໝົດສອງຄົນ ສອງຄົນ ສາມຄົນ. ບາຍບາຍເພິ່ນ. ບາຍບາຍ. ບາຍບາຍ. ບໍ່ສະບາຍ. ເປັນແນວເລີ ບໍ່ມ່ວນນະ. ລູກເຂີຍບໍ່ຢູ່ຈັກຄົນເນາະ. ບໍ່ຢູ່ຈັກຄົນ. ໂອ້ ເປັນພໍ່ຄ້າບໍ່ລູກ? ເປັນພໍ່ຄ້າໃຫ້ສາວຈ້ອຍບໍ່? ມາເຝົ້າຮ້ານໃຫ້ສາວຈ້ອຍເດີ. ເປັນພໍ່ຄ້າເຝົ້າເຊເວັ່ນໃຫ້ສາວຈ້ອຍເດີ. ຊິໄປທ່າແຂກອະ? ໂດຍ. ເອົາຂອງຫວານໆບໍ່? ຮະ? ເອົາຂອງຫວານບໍ່? ໂອ້ ເອົາຢູ່ບໍ່ຂອງຫວານ? ຕາມແຫຼະ ບໍ່ເຄຍລະຊ່ວງນີ້. ຊ່ວງນີ້ ຊ່ວງນີ້ຍັງບໍ່ໄດ້ກິນເດ້ນີ້ນະ. ບໍ່ຄ່ອຍໄດ້ກິນເນາະ ຊ່ວງນີ້ເນາະ. ບໍ່ຄ່ອຍໄດ້ກິນ. ໃຫ້ເຈົ້າມາແຕ່ທ່າແຂກກັນ. ເນາະ. ກິນແນວຫວານໆ. ໂອ້ ແມ່ນຫຍັງອັນນີ້? ຮະ? ມົດແດງ. ສະບາຍດີ. ໄປໃສ ວັດທະນາ ໄປໃສ? ໄປວຽກ. ໂດຍ. ເນາະ ມັນເຄີຍໄປຫານີ້. ຕົງນີ້. ເພິ່ນແຄະຖອກ ເພິ່ນວ່າຖອກລຳບາກວ່າ. ກັດຫຼາຍ. ໄດ້ເຂ້ຍແມ່ມັນອອກແມ່ນບໍ່? ແມ່ນ ອອກແລ້ວ ເພື່ອຊິໄດ້ຂາຍເນາະ. ໂດຍ ໄປແຍ່ກໍພໍແຮງລະ. ອັນນ່າ ມົດອັນໄຮ່ມົດຫຍັງຫາບໍ່ມີບໍ່ຢູ່ບ້ານນີ້? ຍັງບໍ່ມີເທື່ອ. ບໍ່ ພຸ້ນລະເດືອນ 5 ແຕ່ວ່າກໍໄດ້ຂາຍຢູ່ເນາະ ໄຂ່ອັນນ່າ ມົດນະກໍເນາະ. ໂດຍ ໄຂ່ມົດໄຮ່ ມັນກໍຄາບໄປໄດ້ເນາະ. ແມ່ນ ໄຂ່ນ້ອຍໄຂ່ຫຍັງອະ. ໂອ້ ຜູ້ ພີ່ ພີ່ລະ ເອົາໄປອັນໃສ່ຕົ້ນໄມ້ບໍ່? ໃຫ້ສາວຈ້ອຍເຮັດກະແຄະ. ເບິ່ງໃນຫົວພີ່ ເບິ່ງໄອອອກໃຫ້ເບິ່ງ ເບິ່ງ ດຽວ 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 ເອີ ຫຼາຍ ປາໂຕ ອາຍຊິບໍ່ໄຫວດອກ ສົມພໍໃຜກະແຄະຫັ້ນແຫຼະ. ຄືບໍ່ເອົາແປ້ງໃສ່ຊັ້ນນະ? ໃສ່ແປ້ງໄດ້ນີ້ແຫຼະ ເໝາະຈັ່ງຊ່ຳນີ້ຫັ້ນເນາະ. ໂດຍ ຕຸກກູ ນີ້ເດ້ ໃຫ້ລູກສາວນີ້ເດ້ມາເຮັດໃຫ້ນະ ໃຫ້ລູກສາວນີ້ນະມາເຮັດໃຫ້ນະ. ມັນຕົ້ນນີ້ຍັງບໍ່ເບິດຢູ່ເນາະ ມັນຕົ້ນນີ້ເນາະ. ມາຫານ້ອງນ້ຳອີກກ່ອນພີ່ນ້ອງ. ແມ່ນຫຍັງລູກ? ໄດ້ຂາຍເຄື່ອງບໍ່? ຢາກກິນຊານົມໄຂ່ມຸກ. ໂອ້ ໃຫ້ສາວຈ້ອຍແລ້ວວຽກກ່ອນເດີ ຈັ່ງໃຫ້ສາວຈ້ອຍເຮັດໃຫ້ເດີ. ເອີ ພໍ່ເຮັດບໍ່ເປັນເດ້ຊາ. ມີໄຂ່ມຸກບໍ່? ມີ ບໍ່ມີຕິ ມີບໍ່? ອັນນີ້ເຮັດອັນນີ້ລູກ ອ່ະ ນີ້ໝອນນີ້ເດີ. ຢາກດູນະ ຢາກດູຫຍັງ? ວ່າມັນມີໄຂ່ມຸກບໍ່? ບໍ່ມີຕິໄຂ່ມຸກ. ໃສ? ບໍ່ ບໍ່ມີຊ້ຳ ບໍ່ມີ. ອ່ະ ອັນນີ້ນອນຖ້າເດີ. ມີແຕ່ລົດເຍອະໆ. ໂດຍ ມີແຕ່ລົດເຍອະໆ. ໄປບໍ່ ໄປພໍ້ບໍ່? ອ້າວ ອອງ ມີລົດຊາດເຕັມໄປໝົດເລີຍ. ບໍ່ເປັນ ຍັງເວົ້າບໍ່ເປັນ. ຊານົມໄຂ່ມຸກ ສາວຈ້ອຍເຮັດເປັນຜູ້ດຽວ. ອຶບ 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 ອັນນັ້ນເຮັດບໍ່ເປັນ. ອ່ະ ລົງກັນ. ເອີ ໄປຫຼິ້ນນຳນ້ອງອາລິສາໄປ ຫຼິ້ນນຳອາລິສາໄປ. ອັນໃດ? ນ້ອງນ້ຳວ່າມີຊານົມໄຂ່ມຸກບໍ່? ບໍ່ມີຊ້ຳ. ເອົາມາກິນຈັກໂຕຊະ ເປັນຫຍັງ? ສະບາຍດີ. ເຮົາເພາະ ອັນວ່າຄົນບໍ່ເຫັນຕອນນັ້ນນະ ເຫັນລະບໍ່? ເຫັນຢູ່ໃສ? ວ່າຄົນຫາບໍ່ເຫັນຫັ້ນນະ. ເຫັນແລ້ວ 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 ມາແລ້ວ ມາເຮືອນແລ້ວ. ໄປເຫັນຢູ່ໃສ? ບໍ່ ອັນນັ້ນຊະ ອັນມາເປັນຄົນເລີຍ. ເປັນຄົນນັ້ນແຫຼະ ມັນເລີ. ມາເອງວ່າຊັ້ນ. ເອີ ເລີ. ໂອ້ຍ ກະດຽວວ່າໂຕະ ຄົນຈົນເບິດບ້ານເນາະ ໄປຫາເນາະ. ບໍ່ເຮັດແນວໃດ ຊັ້ນມາຢູ່ນຳບ້ານ. ບ້ານເດີນະ ເຂົ້າບ້ານເດີ. ເອີ ມາ ໄປຈັກມື້ຈັ່ງມາ? ໄປຈັກມື້? ສອງສາມມື້ ສີ່ມື້. ເຮັດ ຫ້າຄືນເດ້ ຫ້າຄືນ ຫ້າຄືນ ເຮັດໃຫ້ບ້ານວຸ່ນວາຍປານເນາະ. ຕາຍ ຄົນບໍ່ຫຼາຍປານໃດລະ. ຄົນ 50 50 50 50 50 ກໍເປັນ 100 ລະ. ວັນເຈົ້າໄປຊ່ວຍນັ້ນ ພໍ່ເຮັດແລ້ວ ວານນີ້ຮຽບຮ້ອຍແລ້ວ ເຮືອນຫັ້ນໃດ. ມຸງແລ້ວ ແຕ່ວ່າ ເຮືອນໄຟໄໝ້ຫັ້ນບໍ່? ກໍອັນແນວມຸງບໍ່ພໍ. ແນວມຸງບໍ່ພໍ. ຍັງຈັກແຜ່ນ? ສັງກະສີບໍ່? ຍັງຈັກແຜ່ນຫັ້ນນະ? ຍັງເບື້ອງໜຶ່ງ ເບື້ອງໜຶ່ງລະພໍແລ້ວ. ເບື້ອງໜຶ່ງຫັ້ນຈັກແຜ່ນ? ເບື້ອງໜຶ່ງຫັ້ນລະແປດແຜ່ນ ແລ້ວກໍມັນຕໍ່ອີກເດ້. ຕໍ່ແລ້ວກໍຕັດຕໍ່ອີກ ມັນເຫຼືອສາມແຜ່ນ ບັດນີ້ລະຕັດຕໍ່ລະສອງແຜ່ນລະ. ຕັດເຮັດຫຍັງ? ແຜ່ນໜຶ່ງ. ເອົາ ບໍ່ຕັດແລ້ວ ມັນບໍ່ເຖິງກັບມຸງແບບນີ້ເດ້. ຄືບໍ່ເອົາໂຕມັນຍາວພໍດີເລີຍຊະ? ມັນພັດ ຈັກຟຸດ? 12 10 ຟຸດ. ເອີ ຄັນ 12 ລະພໍດີແມ່ນບໍ່? 12 ກໍບໍ່ພໍດີດອກ ມັນ ເນາະ ກະເທີນເນາະ. ເປັນສອກພຸ້ນ. ເອີ ຄັນຊັ້ນ ຄັນຊັ້ນລະເອົາ 8 ຟຸດສອງອັນ. ເອີ ກໍ 8 ຟຸດ ເອີ 8 ຟຸດສອງອັນຕໍ່ກັນ. ເອີ ປະມານນັ້ນ. ມຸງແລ້ວອັນນີ້ຫັ້ນ ຂຶ້ນແລ້ວນະ. ແຕ່ຍັງ ເບື້ອງທາງໜ້າຍັງຢູ່. ເອີ ດຽວມາແຕ່ລະແຂກຈັ່ງໄປເບິ່ງ. ເອີ ຈັ່ງໄປເບິ່ງນຳ. ແລ້ວກໍປະມານຫົກແຜ່ນ ເຈັດຕົວນັ້ນແຫຼະ ບໍ່ເກີນພໍ. ປະມານມຸງນະ ປະມານ 10 ຟຸດຄືກັນເດ້ປານນັ້ນ. ເອີ ດຽວລາວຊິໄປເບິ່ງ. ບາງເທື່ອ 10 ຟຸດ 12 ຟຸດ. ດຽວຈະໄປເບິ່ງ. ເອົ້າ ເປັນຫຍັງ? ເປັນຫຍັງ? ໂອ້ ນ້ອງຈ້ອຍ ນ້ອງຈ້ອຍ ຈ້ອຍ ສະຫຼຸບແລ້ວລະ ອັນຈຸຫາຍຫັ້ນ ບໍ່ໄດ້ວ່າອັນເປັນຕາຍຮ້າຍດີ ກັບມາເອງ. ກັບມາເອງ. ໂອ້ ໝູ່ຈົນວຸ່ນວາຍເບິດບ້ານເບິດເມືອງເນາະ. ໂພດຊະ. ບາຍບາຍລູກ ບາຍບາຍ. ບາຍບາຍ ບາຍບາຍ ນ້ອງລິສາ ບາຍບາຍ ບາຍບາຍເດີລູກ ບາຍບາຍ ບາຍບາຍ. ມັນບໍ່ມ່ວນນະ ມັນບໍ່ມ່ວນນະ ໂອ້ຍ. ບໍ່ສຳບາຍບໍ? ພຸ້ນນະ ໂອ້ຍ ໄປເຊເວັ່ນ ເຈົ້າເປັນໃຜເຝົ້າຊັ້ນນະ? ນີ້ເດ້. ເພິ່ນໂທມາເມື່ອກີ້ນີ້ ເພິ່ນວ່າ ວັນທີ 21 22 ຊວນເມຍຂ້ອຍມາແດ່ເດີ ນັ່ງລົດເມມາ ແລ້ວຈັ່ງນັ່ງລົດຫົກລໍ້ເມືອ. ໂອ້ ເອົາ ພີ່ນ້ອງ ດຽວຂໍປິດລາຍການໄວ້ຢູ່ທີ່ຮ້ານເຊເວັ່ນຂອງນ້ອງຈ້ອຍເນາະ ກໍຕິດຕາມວ່າ ດຽວບ່າວຕຽງຄຳຈະພານ້ອງຈ້ອຍໄປໃສໃນ EP ຕໍ່ໄປເນາະ. ເອົາໄວ້ EP ໜ້າເຈີກັນໃໝ່. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີເດີ. ອັດບໍ່ນີ້ລະ? ອັດຊະເນາະ ຈັກໜ້ອຍແບເຂົ້າ. ແລ້ວຈັ່ງນັ້ນເດີ. ບັກຂາກັບມາແລ້ວພາເຮົາໄປເບິ່ງ.